ໃນວັນທີ 23 ກໍລະກົດ 2026 ຄະນະຮັບຜິດຊອບເຄື່ອນໄຫວຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂັ້ນກະຊວງປ້ອງກັນຄວາມສະຫງົບ ນຳໂດຍສະຫາຍ ພົນຈັດຕະວາ ສຸພັນທອງ ໄຂຍະວົງ ຄະນະພັກກະຊວງ, ຫົວໜ້າຈຸຄະນະຮັບຜິດຊອບຂັ້ນກະຊວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ວິທະຍາຄານຕຳຫຼວດປະຊາຊົນ ກະຊວງປ້ອງກັນຄວາມສະຫງົບ. ໃຫ້ການຕ້ອນຮັບໂດຍ ສະຫາຍ ພົນຈັດຕະວາ ປະລິນຍາເອກ ໂອໄດ ທິລັນດາ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ, ມີຄະນະທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພັນໂທ ອ້ວນ ອິນທະມາລີ ຮອງປະທານກວດກາພັກວິທະຍາຄານຕຳຫຼວດປະຊາຊົນ, ຮອງຫົວໜ້າຫ້ອງການເມືອງ ວິທະຍາຄານຕຳຫຼວດປະຊາຊົນ ໄດ້ຜ່ານບົດສະຫຼຸບຫຍໍ້ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ຮູ້ວ່າ ຄະນະພັກວິທະຍາຄານຕຳຫຼວດປະຊາຊົນ ປະກອບມີ 11 ສະຫາຍ, ຍິງໜຶ່ງສະຫາຍ, ມີ 23 ໜ່ວຍພັກຮາກຖານ, ໜຶ່ງຄະນະພັກຮາກຖານ, ມີສະມາຊິກພັກທັງໝົດ 1,482 ສະຫາຍ, ຍິງ 338 ສະຫາຍ, ພະນັກງານ 512 ສະຫາຍ, ຍິງ 175 ສະຫາຍ, ນັກສຶກສາ 970 ສະຫາຍ, ຍິງ 163 ສະຫາຍ. ເຊິ່ງຜ່ານມາຄະນະພັກວິທະຍາຄານຕຳຫຼວດປະຊາຊົນ ໄດ້ເອົາໃຈໃສ່ນຳພາຊີ້ນຳດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນນຳພາ ໂດຍຍຶດຖືຫ້າຫຼັກການ ສາມທິດນຳ ເຮັດໃຫ້ປີ 2025 ສາມາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 26 ໜ່ວຍພັກ, ປະກອບມີສີ່ໜ່ວຍພັກ, ໜ່ວຍພັກທີ່ບໍ່ໄດ້ແບ່ງປະເພດມີຫ້າໜ່ວຍພັກ. ສຳລັບປີ 2026 ໄດ້ສູ້ຊົນສ້າງໃຫ້ໄດ້ 33 ໜ່ວຍພັກ. ຈາກນັ້ນ, ຕາງໜ້າໜ່ວຍພັກທີ່ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ແຕ່ລະໜ່ວຍພັກກໍໄດ້ແລກປ່ຽນຄຳຄິດຄຳເຫັນ, ຖອດຖອນບົດຮຽນ ແລະ ປະເມີນຜົນການກໍ່ສ້າງໜ່ວຍພັກຢ່າງກົງໄປກົງມາ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ປະລິນຍາເອກ ໂອໄດ ທິລັນດາ ກໍໄດ້ມີຄຳເຫັນ ແລະ ທິດຊີ້ນຳຕໍ່ກອງປະຊຸມ, ໂດຍໄດ້ເນັ້ນໃຫ້ຄະນະພັກ, ເລຂາໜ່ວຍພັກ ແລະ ຄະນະບັງຄັບບັນຊາແຕ່ລະຂັ້ນ ເພີ່ມທະວີຄວາມຮັບຜິດຊອບໃນການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ນັກສຶກສາ ປະຕິບັດຫຼັກການລວມສູນປະຊາທິປະໄຕ ແລະ ແບບແຜນນຳພາຢ່າງເຄັ່ງຄັດ, ພ້ອມທັງເພີ່ມທະວີການຕິດຕາມກວດກາ ແລະ ຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ບັນລຸຕາມຄາດໝາຍ ແລະ ມີຄຸນນະພາບຢ່າງແທ້ຈິງ.